ຄະນະພັກຮາກຖານກຸ່ມ 1 ຫຼັກ 19 ເປີດກອງປະຊຸມສະຫຼຸບວຽກງານຮອບດ້ານປະຈຳປີ 2024 ແລະ ວາງທິດທາງແຜນການ 1 ປີ 2025. ເຊົ້າວັນທີ 26 ມີນາ ປີ 2025 ທີ່ຜ່ານມານີ້, ຄະນະພັກຮາກຖານກຸ່ມ 1 ຫຼັກ 19 ເມືອງປະທຸມພອນ ແຂວງຈຳປາສັກ ໄດ້ເປີດກອງປະຊຸມສະຫຼຸບວຽກງານຮອບດ້ານປະຈຳປີ 2024 ແລະ ວາງທິດທາງແຜນການ 1 ປີ 2025 ຂຶ້ນຢູ່ທີ່ຫ້ອງການປົກຄອງບ້ານໃຫຍ່ບັງລຽງ ໂດຍການໃຫ້ກຽດເປັນປະທານຂອງສະຫາຍ ແກ້ວຕາ ຍາວົງສາ ຮອງເລຂາພັກເມືອງ, ປະທານແນວລາວສ້າງຊາດເມືອງ, ສະຫາຍ ແຂກແກ້ວ ໄຊຍະວົງ ຄະນະປະຈຳພັກເມືອງ, ຫົວໜ້າຄະນະຈັດຕັ້ງເມືອງ, ສະຫາຍ ແຂກແກ້ວ ວົງປະເສີດ ກຳມະການພັກເມືອງ, ເລຂາຄະນະພັກຮາກຖານກຸ່ມ 1 ຫຼັກ 19 ພ້ອມຄະນະ, ມີຫົວໜ້າຫ້ອງການທີ່ຖືກເຊີນ, ກອງພັນ 427, ສູນຝຶກອົບຮົມນຳພາ, ກອງພົນທະຫານຮາບທີ 5, ກຸ່ມມັດທະຍົມປະຖົມສຶກສາ, ເລຂາພັກບ້ານ, ນາຍບ້ານ ຕະຫຼອດຮອດສະມາຊິກພັກທັງໝົດເຂົ້າຮ່ວມຢ່າງພ້ອມພຽງ. ໃນກອງປະຊຸມ, ສະຫາຍ ແຂກແກ້ວ ວົງປະເສີດ ກຳມະການພັກເມືອງ, ເລຂາຄະນະພັກຮາກຖານກຸ່ມ 1 ຫຼັກ 19 ໄດ້ຂຶ້ນຜ່ານບົດສະຫຼຸບວຽກງານຮອບດ້ານປະຈຳປີ 2024 ແລະ ກຳນົດທິດທາງແຜນການ 1 ປີ 2025 ເຊິ່ງກຸ່ມ 1 ຫຼັກ 19 ແມ່ນຕັ້ງຢູ່ເຂດເໜືອສຸດຂອງເມືອງປະທຸມພອນ, ຫ່າງຈາກເທດສະບານເມືອງໄປທາງທິດເໜືອ 15 ກິໂລແມັດ, ເຊິ່ງເປັນແກນນຳໃນລະບົບການຈັດຕັ້ງຂັ້ນຮາກຖານ, ພາຍໃຕ້ການຊີ້ນຳນຳພາໂດຍກົງຂອງຄະນະປະຈຳພັກເມືອງ, ມີພາລະບົດບາດໃນການເຄື່ອນໄຫວຊີ້ນຳນຳພາວຽກງານຮອບດ້ານ ຕາມສີ່ເນື້ອໃນ ສີ່ເຄື່ອນໝາຍ. ຈຸດພິເສດ, ກຸ່ມ 1 ຫຼັກ 19 ເປັນກຸ່ມທີ່ຕັ້ງລຽບແມ່ນ້ຳຂອງ ແລະ ເຂດອຸທິຍານແຫ່ງຊາດດົງຫົວສາວ, ມີເສັ້ນທາງເລກທີ 13 ຜ່ານແຕ່ເໜືອຮອດໃຕ້, ເຊິ່ງມີພື້ນທີ່ເໝາະແກ່ການປູກຝັງລ້ຽງສັດ ແລະ ການປະມົງ. ປະຊາຊົນສ່ວນໃຫຍ່ແມ່ນຖືເອົາອາຊີບເຮັດນາ ແລະ ສວນເປັນອາຊີບຕົ້ນຕໍ ແລະ ຖືເອົາການຄ້າຂາຍບໍລິການຕ່າງໆເປັນອາຊີບສຳຮອງ. ໂອກາດດັ່ງກ່າວ, ຜູ້ເຂົ້າຮ່ວມກອງປະຊຸມກໍໄດ້ຜັດປ່ຽນກັນຂຶ້ນປະກອບຄຳຄິດຄຳເຫັນໃສ່ບົດສະຫຼຸບ ແລະ ທິດທາງແຜນການຢ່າງກົງໄປກົງມາ ດ້ວຍຄວາມຮັບຜິດຊອບສູງ, ພ້ອມກັນເສີມຂະຫຍາຍດ້ານດີ, ແກ້ໄຂຂໍ້ບົກຜ່ອງ ເພື່ອເຮັດໃຫ້ວຽກງານດ້ານຕ່າງໆໄດ້ຮັບການປັບປຸງດີຂຶ້ນ. ຕອນທ້າຍກໍຍັງໄດ້ຮັບຟັງການໂອ້ລົມຊີ້ທິດແນວທາງຈາກສະຫາຍ ແກ້ວຕາ ຍາວົງສາ ຮອງເລຂາພັກເມືອງ, ປະທານອົງການແນວລາວສ້າງຊາດເມືອງ ເພື່ອເປັນອ້າງອີງໃນການຈັດຕັ້ງປະຕິບັດເປົ້າໝາຍຂອງກອງປະຊຸມໃນຄັ້ງນີ້ໃຫ້ມີຜົນສຳເລັດ.